ອົງການກາແດງແຫ່ງຊາດລາວ ຈັດພິທີເປີດການແຈກຢາຍເງິນສົດແບບບໍ່ມີເງື່ອນໄຂຢ່າງເປັນທາງການ ເພື່ອຊ່ວຍເຫຼືອປະຊາຊົນ 746 ຄອບຄົວໃນຫ້າເມືອງແຂວງໄຊຍະບູລີ. ໃນວັນທີ 25 ທັນວາ 2025 ອົງການກາແດງແຫ່ງຊາດລາວໄດ້ຈັດພິທີເປີດການແຈກຢາຍເງິນສົດແບບບໍ່ມີເງື່ອນໄຂຢ່າງເປັນທາງການ ເພື່ອຊ່ວຍເຫຼືອປະຊາຊົນຈຳນວນ 746 ຄອບຄົວ ໃນ 45 ບ້ານຂອງເມືອງເງິນ, ເມືອງຊຽງຮອນ, ເມືອງຄອບ, ເມືອງໄຊສະຖານ ແລະ ເມືອງພຽງ ແຂວງໄຊຍະບູລີ, ຂຶ້ນທີ່ບ້ານຄອນ ເມືອງເງິນ ໂດຍການເປັນປະທານຮ່ວມຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ທ່ານ ທອງພັນ ສຸກສະຫວັດ ເລຂາຄະນະບໍລິຫານງານພັກເມືອງເງິນ, ການນຳອົງການກາແດງແຂວງ, ພະນັກງານຫຼັກແຫຼ່ງອົງການກາແດງແຫ່ງຊາດລາວ, ການນຳອົງການກາແດງເມືອງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນຄອບຄົວເປົ້າໝາຍເຂົ້າຮ່ວມ. ສຳລັບການຊ່ວຍເຫຼືອບັນເທົາທຸກດ້ວຍເງິນສົດແບບບໍ່ມີເງື່ອນໄຂ ເປັນການຊ່ວຍເຫຼືອພຽງຄັ້ງດຽວ ເພື່ອຊ່ວຍເຫຼືອປະຊາຊົນທີ່ຖືກຜົນກະທົບຈາກພາຍຸວິພາ ທີ່ເກີດຂຶ້ນໃນເດືອນສິງຫາຜ່ານມາ, ເຊິ່ງເຮັດໃຫ້ນ້ຳຖ້ວມພື້ນທີ່ທຳການຜະລິດ, ພື້ນຖານໂຄງລ່າງ, ສັດລ້ຽງ, ເລົ້າເຂົ້າ ແລະ ທີ່ຢູ່ອາໄສຂອງປະຊາຊົນ. ເງິນສົດທີ່ປະຊາຊົນໄດ້ຮັບຈະນຳໄປໃຊ້ໃນການແກ້ໄຂຊີວິດການເປັນຢູ່ໃຫ້ຖືກຕ້ອງກັບຄວາມຕ້ອງການຕົວຈິງ, ເຊິ່ງຈະໄດ້ຮັບຕາມສີ່ລະດັບຄື ຄອບຄົວທີ່ມີລາຍຊື່ໃນສຳມະໂນຄົວ ໜຶ່ງຫາສາມຄົນ ຈະໄດ້ຮັບເງິນ 900,000 ກີບ, ຄອບຄົວມີສີ່ຫາຫົກຄົນ ໄດ້ຮັບເງິນ 1,800,000 ກີບ, ຄອບຄົວເຈັດຫາເກົ້າຄົນ ໄດ້ຮັບເງິນ 2,700,000 ກີບ ແລະ ຄອບຄົວມີ 10 ຄົນຂຶ້ນໄປ ຈະໄດ້ຮັບເງິນ 3 ລ້ານກີບ, ເຊິ່ງສະໜັບສະໜູນຈາກອົງການກາແດງສະວິດ ລວມມູນຄ່າຊ່ວຍເຫຼືອທັງໝົດ 1,377 ລ້ານກີບ. ໃນນີ້ເມືອງເງິນປະກອບມີ 11 ບ້ານ, ບ້ານນ້ຳທົນ, ທອງ, ຜາແດງ, ໂຮມໄຊ, ປາກແຄນ, ບີໝີ່, ຫຼວງມີໄຊ, ກາງ, ເພຍງາມ, ຄອນ ແລະ ບ້ານນ້ຳເງິນ, ລວມມີ 172 ຄອບຄົວ, ລວມມູນຄ່າ 318 ລ້ານກວ່າກີບ. ທ່ານປະທານອົງການກາແດງແຫ່ງຊາດລາວໄດ້ມີຄຳເຫັນວ່າ ການຊ່ວຍເຫຼືອຄັ້ງນີ້ເປັນການສະແດງໃຫ້ເຫັນເຖິງນ້ຳໃຈ ແລະ ຄວາມເປັນຫ່ວງເປັນໃຍຂອງພາກລັດ, ກໍຄືອົງການກາແດງແຫ່ງຊາດລາວ ທີ່ມີພາລະບົດບາດໃນການຊ່ວຍເຫຼືອ ແລະ ບັນເທົາທຸກໃຫ້ແກ່ປະຊາຊົນທີ່ປະສົບໄພພິບັດຈາກທຳມະຊາດ. ທ່ານໄດ້ເນັ້ນໜັກໃຫ້ປະຊາຊົນໃຫ້ນຳໃຊ້ເງິນດັ່ງກ່າວໃຫ້ເໝາະສົມ ແລະ ເກີດປະໂຫຍດສູງສຸດ.